ໃນລະຫວ່າງທ້ອງເດືອນກັນຍາຂອງປີນັ້ນ, ນ້ຳໃນແມ່ນ້ຳຂອງໄດ້ເພີ່ມຂຶ້ນສູ່ລະດັບສູງສຸດ ແລະ ໄຫຼເຂົ້າຖ້ວມອາຄານບ້ານເຮືອນ, ໂຮງໝໍ, ໂຮງຮຽນ, ວັດວາອາຮາມ ແລະ ສະຖານທີ່ສາທາລະນະຕ່າງໆ, ຂີ້ໄນໂມ້ ແລະ ບ່ອນອື່ນໆອີກ, ເຊິ່ງບໍ່ອາດສາມາດປະເມີນຜົນເສຍຫາຍດັ່ງກ່າວໄດ້. ໄປໄວ້ໃນທີ່ສູງ ແລະ ປອດໄພຈາກນ້ຳຖ້ວມ ເຊັ່ນ ສາລາພັນຫ້ອງທີ່ເດີ່ນພະທາດຫຼວງ, ຫໍແຈກວັດ, ໂຮງຮຽນ, ສຳນັກງານອົງການລັດ ແລະ ບ່ອນອື່ນໆ.